ໂຮງງານເບຍລາວແຂວງຈຳປາສັກ ຈັດກິດຈະກຳການສົ່ງເສີມຄວາມປອດໄພ ເພື່ອສະເຫຼີມສະຫຼອງວັນສຸຂະພາບ ແລະ ຄວາມປອດໄພໂລກປີ 2026. ຕອນບ່າຍວັນທີ 29 ເມສາ 2026 ໂຮງງານເບຍລາວແຂວງຈຳປາສັກ ໄດ້ຈັດກິດຈະກຳການສົ່ງເສີມຄວາມປອດໄພໃນການຂັບຂີ່ເທິງຖະໜົນ ພາຍໃຕ້ແນວຄິດການສ້າງຈິດສຳນຶກດ້ານຄວາມປອດໄພ ທັງພາຍໃນ ແລະ ນອກສະຖານທີ່ເຮັດວຽກ ເພື່ອສະເຫຼີມສະຫຼອງວັນສຸຂະພາບ ແລະ ຄວາມປອດໄພໂລກປີ 2026 ເຊິ່ງກົງກັບວັນທີ 28 ເມສາຂອງທຸກໆປີ. ມາຮອດປັດຈຸບັນຄົບຮອບ 23 ປີ. ໃຫ້ກຽດເຂົ້າຮ່ວມໂດຍທ່ານ ສົມພອນ ພົນທະຈັກ ຫົວໜ້າພະແນກສຸຂະພາບ ແລະ ຄວາມປອດໄພຂອງໂຮງງານ, ທ່ານ ພັນໂທ ສຸດາວັນ ໂສພາພິລົມ ຮອງຫົວໜ້າພະແນກຕຳຫຼວດຈະລາຈອນ ປກສ ແຂວງຈຳປາສັກ ພ້ອມດ້ວຍຄະນະ ມີຫົວໜ້າສາຍງານ, ພະນັກງານກຳມະກອນພາຍໃນໂຮງງານເບຍລາວແຂວງຈຳປາສັກ ເຂົ້າຮ່ວມ 58 ຄົນ, ຍິງ 18 ຄົນ. ຈຸດປະສົງຂອງການຈັດກິດຈະກຳໃນຄັ້ງນີ້ ກໍເພື່ອແລກປ່ຽນຄວາມຮູ້ຄວາມເຂົ້າໃຈກ່ຽວກັບກົດລະບຽບຈະລາຈອນ, ກົດລະບຽບການເຮັດວຽກໃນໂຮງງານ, ຖືເປັນການທົບທວນ ແລະ ກໍເພື່ອເປັນການສົ່ງເສີມພຶດຕິກຳການຂັບຂີ່ ແລະ ການເຮັດວຽກຢ່າງປອດໄພ ເພື່ອປົກປ້ອງຕົນເອງ ແລະ ຜູ້ອື່ນຢູ່ເທິງທ້ອງຖະໜົນ ແລະ ໃນສະຖານທີ່ເຮັດວຽກ, ເຊິ່ງເປັນບັນຫາທີ່ໂຮງງານໄດ້ຖືເປັນສຳຄັນ. ໃນພິທີໄດ້ຮັບຟັງການລາຍງານບັນຫາດ້ານຄວາມປອດໄພ, ການປະຕິບັດລະບຽບການເຮັດວຽກພາຍໃນໂຮງງານ ຈາກທ່ານ ສົມພອນ ພົນທະຈັກ ຫົວໜ້າພະແນກສຸຂະພາບ ແລະ ຄວາມປອດໄພຂອງໂຮງງານ ແລະ ຮັບຊົມວິດີໂອຍຸດທະສາດຂອງບໍລິສັດເບຍລາວ, ແຜນຍຸດທະສາດຈຳນວນອຸບັດຕິເຫດ ແລະ ນຳສະເໜີວິດີໂອຂອງກຸ່ມຄລາສເບີດ, ຮັບຟັງການນຳສະເໜີກົດຈະລາຈອນ ແລະ ການຂັບຂີ່ປອດໄພ ສະເໜີໂດຍເຈົ້າໜ້າທີ່ຕຳຫຼວດຈະລາຈອນ ປກສ ແຂວງຈຳປາສັກ. ຈາກນັ້ນກໍໄດ້ຈັດເວທີແລກປ່ຽນສົນທະນາຄວາມຮູ້ໃນຫົວຂໍ້ກໍລະນີສຶກສາອຸບັດຕິເຫດເທິງທ້ອງຖະໜົນ ໂດຍບັນດາທ່ານວິທະຍາກອນ ຜູ້ທີ່ມີຄວາມຮູ້, ມີປະສົບການຕົວຈິງມາເປັນຜູ້ນຳສະເໜີ. ນອກຈາກນັ້ນແລ້ວ, ໃນງານຍັງໄດ້ມີກິດຈະກຳຖາມຕອບຄວາມຮູ້ດ້ານຄວາມປອດໄພໃນການເລີ່ມຕົ້ນເຮັດວຽກ, ຄວາມຮູ້ປອດໄພໃນການຂັບຂີ່ບົນທ້ອງຖະໜົນຫຼວງ, ເຊິ່ງມີລາງວັນເປັນໝວກກັນກະທົບຈຳນວນຫ້າລາງວັນ ໃຫ້ແກ່ຜູ້ທີ່ສາມາດຕອບຄຳຖາມໄດ້ຖືກຕ້ອງອີກດ້ວຍ.